ກາບສະຫວັດດີຄັບ ກາບທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນອີກຄືເກົ່າ. ມື້ນີ້ກໍມາພໍ້ກັບບ່າວພອນໄຊ ລາວໃຕ້ Channel ອີກຄືເກົ່າເດີທຸກຄົນ. ມື້ນີ້ມີໂອກາດດີໆເນາະ ໄດ້ມາຢ້ຽມມາຢາມເອື້ອຍລູກລຸງນະ ຢູ່ສະຫວັນນະເຂດເນາະ ຢູ່ສະຫວັນນະເຂດ. ມາມື້ວານນີ້ ບ່າວພອນໄຊມາ ວ່າຊິເຮັດຄລິບແຕ່ວານນີ້ແລ້ວ ບໍ່ມີໂອກາດ. ບ່າວພອນໄຊກໍເມື່ອຍແດ່ ເດີນທາງມາກໍເມື່ອຍ ແລ້ວກໍມາເບິ່ງເຊົ້າກໍ ໄອ້ຈັດໂຕະຈັດຕັ່ງຊ່ອຍເຂົາເຈົ້າເນາະ. ແຕ່ວ່ານີ້ກໍເລີ່ມແລ້ວ. ຫຼາຍຄົນກໍຊິສົງໄສວ່າເປັນຫຍັງຈັດໂຕະຈັດຕັ່ງເນາະ. ອັນນີ້ຄືໄອ້ມື້ອື່ນວັນພຸດ ວັນພະຫັດ ເຂົາເຈົ້າຊິມີງານແຕ່ງ. ດຽວຊິໃຫ້ທຸກຄົນມາຮັບເບິ່ງຮັບຊົມງານແຕ່ງປະເພນີທາງ ສປປ ລາວ ສະຫວັນນະເຂດເຮົາເນາະ. ບ່າວພອນໄຊກໍມາຮອດມາເຖິງແລ້ວ ກໍຊິພາຊົມບັນຍາກາດເລັກໆນ້ອຍໆ ໃນພື້ນທີ່ ຢູ່ໃນເຮືອນເອື້ອຍລະ ເອື້ອຍສາວ ເອື້ອຍສາວຊິເອົາຜົວ. ກະເປັນໂອກາດດີຄືກັນນະ. ດຽວບ່າວພອນໄຊຊິພາທຸກຄົນໄປຊົມບັນຍາກາດຂ້າງລ່າງ. ໃນມື້ນີ້ກະເປັນວັນທີ 13 ວັນທີ 13 2026 ເນາະ ເດືອນມົກກະລາ ເດືອນມົກກະລາ. ແລ້ວເຂົາເຈົ້າເຮັດແນວຢູ່ແນວກິນຕ້ອນຮັບພີ່ນ້ອງທາງຝ່າຍຊາຍເນາະ. ເຂົາເຈົ້າຊິມາຂໍມື້ນີ້ນະ ແຕ່ວ່າແຕ່ງມື້ອື່ນຈັ່ງຊີ້ນະ. ດຽວບ່າວພອນໄຊຊິພາໄປຊົມບັນຍາກາດເດີ. ໄປ ນີ້ ດຽວເຮົາເບິ່ງບັນຍາກາດກັນເດີທຸກຄົນ. ນີ້ ພາເບິ່ງແມ່ຄົວ ເຂົາເຈົ້າເຮັດເປັດ ມີເປັດສາມສີ່ໂຕແຫຼະ. ບັນຍາກາດເຮືອນຄົວເຮົາ ບັນຍາກາດໃນເຮືອນຄົວ ສ່ວນຝັ່ງນັ້ນ ນີ້ ນີ້ ກາງເຕັນ ໃນເຮືອນເອື້ອຍ. ຕອນນີ້ເຮົາກໍຕຽມງານ ມີແຕ່ໂຕະຕັ່ງມາຕຽມງານ ເຂົາເຈົ້າຈັດຢູ່ນີ້ແຫຼະ ໃນເຮືອນເຈົ້າສາວ. ຝາກທຸກຄົນຕິດຕາມໄວ້ເດີ. ນີ້ມາເບິ່ງ ເຮົາມາເບິ່ງທາງເຈົ້າສາວ. ນີ້ ເຈົ້າສາວ ທຳສວຍຄ່ະ. ມື້ນີ້ຫາເຮົາເສີມສວຍ ແລ້ວມື້ອື່ນເຮົາຊິຜູກແຂນເນາະທຸກຄົນເນາະ. ນີ້ ມື້ນີ້ເຮົາກໍອົບຜິວໄວ້ສາກ່ອນ ແລ້ວເຮົາກໍຢາກຂາວ. ອັນນີ້ໃຜນີ້? ອັນນີ້ນ້ອງສາວກາງ ນ້ອງສາວກາງ. ອັນນີ້ນ້ອງສາວຫຼ້າ. ເສີມສວຍ ໂອ້ ເສີມສວຍ ເສີມສວຍ. ມື້ນີ້ເຮົາມີງານເນາະ ມື້ອື່ນເຮົາມີງານ. ບັນຍາກາດກໍສ່ຳນີ້ແຫຼະ. ໄປຖ່າຍແມ່ຄົວ. ນີ້ເຮົາມາເບິ່ງ ເຮົາເບິ່ງທາງແມ່ຄົວ. ນີ້ກໍຈະເປັນລຸງກັບປ້າ ປ້າກັບລຸງ. ມາກິນນີ້ເຂົາເຈົ້າເສີບນ້ຳຫວານເນາະ ເສີບນ້ຳຫວານ. ອັນນີ້ກໍນ້ອງຊາຍໂທນເນາະ. ຂໍສຳພາດ. ຫຼາຍຄົນກໍຊິຮູ້. ຫຼາຍຄົນກໍຮູ້ຢູ່ລະ. ຫຼໍ່. ມື້ນີ້ມາເຮັດຄລິບ ໂສດໆເນາະ ໂສດໆເນາະທຸກຄົນເນາະ ໂສດ ໂສດ. ມາເຮັດຄລິບເຕັມໂຕແລ້ວທຸກຄົນ. ກໍຝາກ FC ທຸກຄົນ ທັງຝັ່ງໄທຝັ່ງລາວ ກໍຝາກຕິດຕາມ ຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບບ່າວພອນໄຊອີກຄືເກົ່າເດີທຸກຄົນເດີ. ຝາກໃນອ້ອມອົກອ້ອມໃຈເດີພີ່ນ້ອງເດີ. ສູ້ໆ ສູ້ໄປພ້ອມກັນ. ມື້ນີ້ກໍມາສະຫວັນນະເຂດ ມາບ້ານລຸງ ມາງານແຕ່ງ ງານແຕ່ງນ້ອງ ໂອ້ ງານແຕ່ງເອື້ອຍ ໂອ້ຍ ໄດ້ລະ ງານແຕ່ງເອື້ອຍ. ມື້ນີ້ເຂົາເຈົ້າກໍຕຽມພ້ອມ ຕຽມພ້ອມຫຼາຍຢ່າງເລີຍແຫຼະ ຕຽມພ້ອມຮັບໃຫ້ທາງຝ່າຍຊາຍເນາະ ຖ້າຝ່າຍຊາຍມາສູ່ມາຂໍນະ ພຸ້ນແຫຼະ ແລງໆ ພຸ້ນແຫຼະ ຖ້າຊົມບັນຍາກາດຍາມແລງເຮົາອີກ ຝາກຕິດຕາມໄວ້ເດີທຸກຄົນ. ຄລິບນີ້ນີ້ມີສອງ EP ດຽວຊິມີງານສູ່ຂໍກັບງານແຕ່ງ. ຫຼາຍ ຢາກສຳພາດອີ່ຫຍັງ ບໍ່ມີອີ່ຫຍັງ. ເບິ່ງໜ້າເຈົ້າສາວ ລອຍໆ ລອຍໆ ແກ້ມນ້ອງ ລອຍ ໆ. ທາງນັ້ນກໍນ້ອງສາວຫຼ້າ ນ້ອງສາວຫຼ້າບ່າວພອນໄຊ ນ້ອງສາວຫຼ້າບ່າວພອນໄຊ. ນີ້ວ່າຜູ້ສາວ ຕຽມພ້ອມ. ດຽວບ່າວພອນໄຊພາຍ່າງເບິ່ງ. ຕຽມຊ່ອຍງານເຂົາເຈົ້າ ມື້ນີ້ ດຽວຝ່າຍຊາຍຊິມາຂໍ ຈັດໂຕະຈັດຕັ່ງຕຽມພ້ອມ ບັນຍາກາດກະຈັ່ງຊີ້ແຫຼະ. ເອີ ຜູ້ສາວກິນເຂົ້າ ເອື້ອຍ ກິນເຂົ້າກັບອີ່ຫຍັງ? ແກງເປັດ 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 ຫຼື ຕົ້ມເປັດ? ເອີ. ສະບາຍດີ ເອົາເລີ ກິນເຂົ້ານຳກັນ. ເປີດກ້ອງໄວ້ບໍ່ນະ? ຢາກເຂີນໆຢູ່ໃດ. ເອົານ້ຳແຂງບໍ່? ດຽວໄປເອົານ້ຳແຂງກ່ອນ. ຝ່າຍແມ່ຄົວ ໂອ້ຍ ມືສົນໆຢູ່ ທາງເຮືອນຄົວ. ຕອນນີ້ກໍເປັນເວລາ 3 ໂມງເນາະ ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດເລີກຮອດຍາມແລ້ວ. ທາງນີ້ຝ່າຍຊາຍມາສູ່ຂໍ. ທາງຝ່າຍເຈົ້າສາວ ຝ່າຍເຈົ້າສາວ. ນີ້ ຫຼົບເບິ່ງ ຫຼົບ ຫຼົບ. ຄືຕອນນີ້ທາງຝ່າຍຊາຍເຂົາເຈົ້າມາຂໍເນາະ ມາຂໍ ທາງຜູ້ໃຫຍ່ເຂົາເຈົ້າມາຂໍ. ຕອນນີ້ກຳລັງຕົກລົງປົງແຕ່ງຢູ່ ມາສູ່ມາຂໍ. ເອົ້າ ດຽວເຮົາຊົມບັນຍາກາດ ຜູ້ໃຫຍ່ເພິ່ນມາສູ່ມາຂໍກັນເລື້ອຍໆເນາະທຸກຄົນ. ຊົມບັນຍາກາດກັນເລີຍ. ຂຶ້ນພ້ອມໂຕທ້າວ 25 ລ້ານເນາະ ຄຳ 2 ສະລຶງ. ງົວກິນໜຶ່ງໂຕ ຍັງຄ້າງ 25 ລ້ານ ຄຳ 2 ສະລຶງ. ຂໍເມືອເຮືອນ ງົວຂຸນໜຶ່ງໂຕ 3 ປີ 4 ໄຮ່. ດັ່ງນັ້ນ ຂໍເຮົາຈຶ່ງເຮັດບົດບັນທຶກ ເພື່ອເປັນຫຼັກຖານ ນັດໝາຍ ເດືອນ 2 ລາວກໍຖືກແລ້ວ. ອັນນີ້ພະຍານຝ່າຍຊາຍ ມີຕຸ້ຍ ມີເພັດ ມີທຽນ ມີຕ໊ອກ ພະຍານຝ່າຍຍິງກໍມີແມ່ລັດ. ມື້ນີ້ເຮົາກໍມາຂໍອັນ ອັນຍາມກໍຮຽບຮ້ອຍແລ້ວເນາະທຸກຄົນ. ດຽວເຮົາມາຖາມຄວາມຮູ້ສຶກເຈົ້າສາວກັນ ເປັນຈັ່ງໃດ? ຮູ້ສຶກຈັ່ງໃດ? ຮະ? ເຈົ້າສາວຍັງວ່າຊື່ນຢູ່. ຍັງມື້ອື່ນ ຍັງມື້ອື່ນ ສູ້ຕໍ່ ສູ້ຕໍ່ມື້ອື່ນ. ຖ້າຈົບງານມື້ອື່ນທຸກຄົນ. ທາງຕາລາງກໍຄຶກຄື້ນຂະໜາດທຸກຄົນ. ມາເລີຍ ກະຈົບໄປ ຈົບໄປອີກງານໜຶ່ງທຸກຄົນ ຄືທາງຝ່າຍຊາຍເຂົາເຈົ້າມາຂໍຮຽບຮ້ອຍແລ້ວ ແຕ່ມື້ອື່ນກໍຊິມາສູ່ ເຂົາເຈົ້າຊິມາສູ່ ແລ້ວກໍຊິໄປແຕ່ງ ມາສູ່ເຈົ້າສາວຢູ່ມື້ອື່ນ ແລ້ວກໍຊິໄປແຕ່ງ. ເອົາເປັນຄລິບນີ້ກໍຈົບພຽງສ່ຳນີ້ເນາະ ຝາກຕິດຕາມຕໍ່ໄປເດີທຸກຄົນເດີ ຝາກເປັນກຳລັງໃຈນຳແດ່ ຝາກກົດໄລ ກົດແຊ ກົດ Subscribe ນຳເດີທຸກຄົນເດີ. ດຽວຊົມ EP ຕໍ່ໄປ. ສຳລັບຄລິບນີ້ຂໍລາພີ່ນ້ອງໄປກ່ອນເດີ ບາຍບາຍ.